ສະບາຍດີນັກຮຽນຊັ້ນຫ້ອງ ປ.4 ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍຄືເກົ່າເດີ. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດນໍ? ແມ່ນລະເນາະ, ເຮົາຮຽນຮອດບົດທີ 8. ສ່ວນວ່າມື້ນີ້ຄູຈະນຳພາພວກຫຼານມາຮຽນບົດທີ 9 ຫົວບົດ ການຊ່ວຍເຫຼືອເພື່ອນ. ພວກຫຼານເຄີຍຊ່ວຍເຫຼືອເພື່ອນບໍ່? ແມ່ນລະເນາະ, ແຕ່ລະຄົນຕ້ອງມີການຊ່ວຍເຫຼືອເພື່ອນ, ແຕ່ວ່າການຊ່ວຍເຫຼືອເພື່ອນນີ້ຈະບໍ່ຄືກັນ. ບາງຄົນຈະຊ່ວຍເຫຼືອເພື່ອນທາງດ້ານອຸປະກອນການຮຽນ, ເຊັ່ນວ່າຈະເປັນບິກແມ່ນບໍ່? ເວລາບິກໝູ່ບໍ່ອອກ ລະເຮົາກະເອົາບິກນັ້ນໃຫ້ໝູ່ຢືມ, ອັນນີ້ມັນກະແມ່ນການຊ່ວຍເຫຼືອເນາະ. ຫຼືວ່າຈະເປັນການຊ່ວຍເຫຼືອທາງດ້ານປຶ້ມເນາະ. ເວລາໝູ່ບໍ່ມີປຶ້ມ ຫຼືວ່າໝູ່ລືມປຶ້ມແບບຮຽນ, ເຮົາກໍຈະເອົາປຶ້ມນັ້ນໃຫ້ໝູ່ຈົດ ໝູ່ກ່າຍ, ອັນນີ້ກະເອີ້ນວ່າການຊ່ວຍເຫຼືອເນາະ. ບາງຄົນກໍຊ່ວຍເຫຼືອທາງດ້ານການອ່ານ, ເຊັ່ນວ່າໂຕອ່ານໄດ້ ລະໝູ່ອ່ານບໍ່ໄດ້, ເຮົາກໍຈະຊ່ວຍເຫຼືອໝູ່, ພາໝູ່ອ່ານແມ່ນບໍ່? ພາໝູ່ອ່ານຈົນກວ່າໝູ່ຈະອ່ານໄດ້, ອັນນີ້ກະເອີ້ນວ່າການຊ່ວຍເຫຼືອຄືກັນເດີ. ແຕ່ລະຄົນຫັ້ນຈະຊ່ວຍເຫຼືອແບບວ່າແຕກຕ່າງກັນເນາະ, ບາງຄົນກະຊ່ວຍອັນອື່ນ, ບາງຄົນກະຊ່ວຍອັນອື່ນ, ແຕ່ລະຄົນກະຕ້ອງມີການຊ່ວຍເຫຼືອແມ່ນບໍ່? ບາດນີ້ເຮົາມາເບິ່ງບົດນີ້ວ່າ ສອງຄົນນີ້ເຂົາເຈົ້າຈະຊ່ວຍເຫຼືອກັນແນວໃດເນາະ. ບາດນີ້ເຮົາມາເບິ່ງເລີຍວ່າເຂົາເຈົ້ານີ້ຈະຊ່ວຍເຫຼືອກັນແນວໃດ. ຄູຈະອ່ານເນື້ອໃນບົດຮຽນໃຫ້ພວກຫຼານຟັງ, ແມ່ນໃຫ້ພວກຫຼານເກັບກຳເອົາເນື້ອໃນບົດຮຽນ ຫຼືວ່າຈື່ໃຫ້ໄດ້ເດີ. ການອ່ານນັ້ນເຮົາຕ້ອງອ່ານມີຈຸດມີຈ້ຳແມ່ນບໍ່? ອ່ານໃຫ້ຖືກຕາມຫຼັກໄວຍາກອນເດີ. ຕໍ່ໄປສາວຄູຈະອ່ານໃຫ້ພວກຫຼານຟັງເລີຍເນາະ. ທ້າວຄຳສິນກັບທ້າວບຸນເຮືອງ ເປັນເພື່ອນຮັກແພງ ແລະ ຮຽນໜັງສືຢູ່ຫ້ອງດຽວກັນ. ເຮືອນຂອງຄຳສິນຢູ່ໃກ້ກັບໂຮງຮຽນ, ສ່ວນເຮືອນຂອງບຸນເຮືອງນັ້ນຢູ່ໄກ 5 ກິໂລແມັດ. ແຕ່ລະມື້ລາວຕ້ອງຍ່າງຕາກແດດຕາກຝົນມາໂຮງຮຽນ. ມື້ໜຶ່ງ ບຸນເຮືອງຍ່າງມາຮອດເຄິ່ງທາງ, ຝົນກໍຕົກລົງມາຢ່າງແຮງ ຈົນລາວປຽກ ໜາວສັ່ນວັບໆ ຈຶ່ງພາໃຫ້ບຸນເຮືອງເປັນໄຂ້. ໃບໜ້າຂອງລາວຈືດມ້ານ ຮີມສົບແຫຼ້ ຄີງຮ້ອນວູໆ ປານໄຟ, ແຕ່ລາວຮູ້ສຶກໜາວ. ຄຳສິນເຫັນແນວນັ້ນ ກໍຟ້າວລາຍງານວ່າ ນາຍຄູ, ບຸນເຮືອງເປັນໄຂ້ໜັກ. ນາຍຄູກໍເລີຍບອກໃຫ້ຄຳສິນພາບຸນເຮືອງເມືອເຮືອນ ພັກຜ່ອນຢູ່ເຮືອນຂອງລາວກ່ອນ. ເມື່ອມາຮອດເຮືອນ, ຄຳສິນກໍຟ້າວເອົາເຄື່ອງນຸ່ງຂອງຕົນມາໃຫ້ບຸນເຮືອງນຸ່ງ ແລະ ປູບ່ອນໃຫ້ບຸນເຮືອງນອນພັກຜ່ອນ. ແມ່ຕູ້ຖາມຄຳສິນວ່າ ເຈົ້າບໍ່ໄປໂຮງຮຽນບໍ? ເປັນຫຍັງຈຶ່ງພາໝູ່ຂອງເຈົ້າມາເຮືອນ? ສິນຕອບແມ່ຕູ້ວ່າ ຂອງລາວຢູ່ໄກໂຮງຮຽນ, ພາລາວມາເພາະລາວເປັນໄຂ້. ແມ່ຕູ້ພື້ນເມືອງມາໃຫ້ບຸນເຮືອງ ແລະ ບອກໃຫ້ຄຳສິນກັບໄປຮຽນໜັງສື, ແຕ່ຄຳສິນບໍ່ໄປ ເພາະວ່າເປັນຫ່ວງເພື່ອນຫຼາຍ. ຫຼັງຈາກບຸນເຮືອງໄດ້ກິນຢາ ແລະ ພັກຜ່ອນແລ້ວ, ອາການໄຂ້ຂອງລາວກໍເຊົາເປັນ. ເຊົາເປັນປົກກະຕິ. ຈາກນັ້ນທັງສອງຄົນກໍພາກັນໄປໂຮງຮຽນ. ນາຍຄູຖາມວ່າ ເປັນແນວໃດບຸນເຮືອງ? ເຊົາໄຂ້ແລ້ວບໍ່? ບຸນເຮືອງຕອບວ່າ ເຈົ້າ, ເຊົາເປັນປົກກະຕິແລ້ວ. ຄູຈຶ່ງໃຫ້ລາວນັ່ງຮຽນໜັງສືໃນຫ້ອງຕໍ່ໄປ. ເວລາກັບເມືອເຮືອນ, ບຸນເຮືອງໄດ້ເລົ່າເຫດການ ແລະ ການຊ່ວຍເຫຼືອຂອງຄຳສິນ ພ້ອມແມ່ຕູ້ຂອງລາວ ສູ່ພໍ່ແມ່ຂອງຕົນຟັງ. ພວກເພິ່ນກໍດີໃຈຫຼາຍ. ສອງສາມວັນຕໍ່ມາ, ພໍ່ແມ່ຂອງບຸນເຮືອງໄດ້ໄປຢ້ຽມຢາມ ເພື່ອສະແດງຄວາມຂອບໃຈຕໍ່ຄອບຄົວຂອງຄຳສິນ. ຈາກນັ້ນທັງສອງຄອບຄົວກໍໄດ້ຮັກແພງ ແລະ ຊ່ວຍເຫຼືອກັນ ແລະ ກັນຕະຫຼອດມາ. ສຳລັບເນື້ອໃນບົດຮຽນນີ້ແມ່ນເວົ້າກ່ຽວກັບຫຍັງ ພວກຫຼານຮູ້ບໍ່? ທ້າວຄຳສິນລາວໄດ້ຊ່ວຍຫຍັງທ້າວບຸນເຮືອງ? ແມ່ນລະເນາະ, ທ້າວຄຳສິນນັ້ນແມ່ນໄດ້ຊ່ວຍໃຫ້ທ້າວບຸນເຮືອງນັ້ນແມ່ນໄປພັກຜ່ອນຢູ່ເຮືອນ ເພາະວ່າທ້າວບຸນເຮືອງນີ້ລາວເປັນຫຍັງ? ລາວເປັນໄຂ້ແມ່ນບໍ່? ທ້າວຄຳສິນນີ້ກໍໄດ້ຊ່ວຍເຫຼືອໝູ່ໂດຍພາໝູ່ນັ້ນໄປພັກຜ່ອນຢູ່ເຮືອນ ແລ້ວກະແມ່ຕູ້ຄຳສິນໄດ້ເຮັດຫຍັງ ພວກຫຼານຮູ້ບໍ່? ແມ່ຕູ້ຄຳສິນນັ້ນກໍໄດ້ຕົ້ມຢາພື້ນເມືອງໃຫ້ທ້າວບຸນເຮືອງກິນແມ່ນບໍ່ພວກຫຼານ? ຈາກນັ້ນທ້າວບຸນເຮືອງກໍເຊົາເປັນປົກກະຕິ ແລະ ສອງຄົນນັ້ນກໍເຮັດແນວໃດ? ກໍພາກັນໄປໂຮງຮຽນ ໄປຮຽນໜັງສືເປັນປົກກະຕິແມ່ນບໍ່? ບາດນີ້ເຮົາມາເບິ່ງອະທິບາຍສັບກັນເລີຍເນາະ. ອະທິບາຍສັບ ຢາພື້ນເມືອງ. ຢາພື້ນເມືອງນີ້ໝາຍເຖິງຢາທີ່ໄດ້ຈາກພືດ ແລະ ຕົ້ນໄມ້ ເຂົາເຈົ້າເອົາມາຕົ້ມ ເອົາມາຕົ້ມໃຫ້ກິນ ອັນນີ້ເອີ້ນວ່າຢາພື້ນເມືອງເດີພວກຫຼານເດີ. ເຮົາມາເບິ່ງຄຳຖາມທ້າຍບົດກັນເລີຍເນາະ. ຄຳຖາມທ້າຍບົດ ບົດນີ້ມັນມີຢູ່ສາມຂໍ້ເດີ. ຂໍ້ທີໜຶ່ງ ອາການໄຂ້ຂອງທ້າວບຸນເຮືອງເປັນແນວໃດ? ຂໍ້ທີສອງ ທ້າວຄຳສິນໄດ້ຊ່ວຍເຫຼືອບຸນເຮືອງແນວໃດ? ຂໍ້ທີສາມ ທ້າວບຸນເຮືອງເຊົາໄຂ້ຍ້ອນຫຍັງ? ສຳລັບຄຳຖາມສາມຂໍ້ນີ້ແມ່ນໃຫ້ພວກຫຼານໄປເປັນວຽກບ້ານ ຫຼືວ່າໄປຕອບເດີ, ຕອບໃສ່ອັນປຶ້ມບົດຮຽນພວກຫຼານ ແລ້ວໃຫ້ພວກຫຼານຖ່າຍຮູບສົ່ງມາໃຫ້ຄູ ແລະ ຄູຊິກວດໃຫ້ພວກຫຼານເດີ. ສຳລັບບົດຮຽນເຮົາແມ່ນເບິດພຽງເທົ່ານີ້ເນາະ. ສຸດທ້າຍຄູກໍຂໍຝາກໃຫ້ພວກຫຼານມີສຸຂະພາບແຂງແຮງ ແລະ ເປັນຄົນທີ່ຮູ້ຈັກຊ່ວຍເຫຼືອເພື່ອນ ຫຼືວ່າຊ່ວຍເຫຼືອພໍ່ແມ່ພີ່ນ້ອງອ້າວອາ ໃຫ້ຮູ້ຈັກຊ່ວຍເຫຼືອກັນເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້. ຂໍຈົບ, ຂໍຂອບໃຈ.